ປາດໂທ້ ຮູ້ຄວາມຈິງ ຂ້ອຍເຖິງກັບອຶ້ງ. ມູນຄ່າໄອແພັດແອັບເປິ້ນຂອງພີ່ນິນຈາມອບໃຫ້ກັບທິດາລາວ 30 ກວ່າລ້ານກີບ. ຂ້ອຍຄົງຈະໝົດປັນຍາຊື້ແນ່ນອນໃນຊາດນີ້. ທັກທາຍສະບາຍດີເອັຟຊີທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ທ່ານຜູ້ຊົມ ເອັຟຊີ ແຟນຄລັບ ມາພົບມາພໍ້ກັນຊ່ວງນີ້ກະຮູ້ສຶກວ່າສົດຊື່ນແຈ່ມໃສ. ມື້ເຊົ້ານີ້ກະມີໝອກເຂົ້າມາປົກຄຸມ, ຕົກມາຊ່ວງນີ້ກະຄື 8 ໂມງເຄິ່ງແລ້ວ, ຕອນທີ່ກຳລັງເຮັດຄລິບເຮັດຂ່າວຢູ່, ແດດເລີ່ມສ່ອງເຂົ້າມາແລ້ວ. ອັນທີ່ວ່າມີຂ່າວຄາວອຶກກະທຶກຄຶກໂຄມວ່າພາຍຸລູກທີ 3 ຈະພັດຜ່ານເຂົ້າມາຊັດໃສ່ພາກເໜືອຂອງຫວຽດນາມ ແລະ ກະທະລຸເຂົ້າໄປພາກເໜືອຂອງລາວ, ເຫັນທີວ່າມັນຄົງຈະບໍ່ແມ່ນມູນຄວາມຈິງ ຫຼືວ່າກະອາດຈະເຂົ້າ, ແຕ່ໜ້າຈະເຂົ້າທາງຟາກຝັ່ງຜົງສະຫຼອກ ຜົງສາລີ ທະລຸເຂົ້າໄປຫາສິບສອງປັນນາຈາກປະເທດຈີນພຸ້ນລະ. ມັນຄົງຈະບໍ່ລົງມາຫຼວງພະບາງ, ວັງວຽງ, ວຽງຈັນ ແບບຄືພາຍຸສອງລູກນັ້ນແຫຼະ, ອີງຕາມສະພາບອາກາດມື້ນີ້ນະ. ເຂົາບອກວ່າພາຍຸຊິມາວັນທີ 3 ຫາວັນທີ 7, ມື້ນີ້ວັນທີ 5 ຍັງບໍ່ເຫັນວີ່ແວວເລີຍ. ທ່ານຜູ້ຊົມ ເອັຟຊີ ແຟນຄລັບ, ກັບຄືນເຂົ້າມາສູ່ຫົວຂໍ້ຫຼັກເຮົາ, ມັນເປັນໄປເປັນມາຄືແນວໃດ? ຖ້າຜູ້ໃດຕິດຕາມນ້ອງທິດາລາວກໍຈະເຫັນພາບບັນຍາກາດ ວິນາທີທີ່ນ້ອງທິດາລາວເປີດກ່ອງຂອງຂວັນຢູ່ຫຼັງເວທີຂອງສຽງວິຫົກ ມື້ທີ່ເປີດລະດູການຢ່າງເປັນທາງການປີທີ 6. ມີຫຼາຍສິ່ງຫຼາຍຢ່າງທີ່ເຮັດໃຫ້ພວກເຮົາຕື່ນເຕັ້ນ, ບໍ່ວ່າຈະມາໄລແສນແຕກ, ບໍ່ວ່າຈະໄດ້ຮັບຂອງຂວັນ ເອັຟຊີ ແຟນຄລັບມາເຊີໄພຣສ໌ ໂດຍສະເພາະຂອງເອື້ອຍນິນຈາ, ທ່ານຜູ້ຊົມ, ເປັນໄອແພັດແອັບເປິ້ນຄົບຊຸດວ່າຊັ້ນ. ນ້ອງທິດາລາວເປີດກ່ອງຂຶ້ນມາກໍຮ້ອງກີ້ກ້າຂຶ້ນມາເລີຍ. ເພາະວ່າຫຍັງ? ເປັນຂອງຂວັນຊິ້ນໃຫຍ່ຊິ້ນແລກທີ່ຖືກຄົນອື່ນເຊີໄພຣສ໌ ທີ່ຖືກຄົນອື່ນເອົາມາໃຫ້. ຕອນນັ້ນເຈບອລາວກໍຕີປະມານມູນຄ່າວ່າປະມານ 5000 ຫາ 10000 ບາດຊັ້ນດອກ. ອັນດ້ວຍຄວາມວ່າເຈບອລາວກໍບໍ່ເຄີຍໃຊ້ ແລ້ວກໍບໍ່ເຄີຍສົນໃຈເລື່ອງນີ້ແດ່, ມັນລາຄາແພງເກີນໄປສຳລັບເຈບອລາວນີ້. 5000 ຫາ 10000 ກໍວ່າແພງແລ້ວໃດ໋. 10000 ນີ້ກໍ 6 ລ້ານປາຍແລ້ວ. 6 ລ້ານປາຍນີ້ເຈບອລາວຕ້ອງຫາປະມານ 3 ເດືອນ, 2 ເດືອນກວ່າ 3 ເດືອນພຸ້ນໃດ໋ ເຈບອລາວຈຶ່ງໄດ້ 6 ລ້ານກວ່າ. ແຕ່ວ່າມັນບໍ່ແມ່ນໃດ໋. ຫຼັງຈາກທີ່ເຈບອລາວເຮັດຄລິບນັ້ນປ່ອຍອອກໄປ, ມັນມີຄົນຄົນໜຶ່ງເນາະ ມາຄອມເມັນ ແລະ ເຈບອລາວຄິດວ່າໜ້າຈະເປັນພີ່ນິນຈາຫຼືບໍ່, ມາຄອມເມັນວ່າແນວນີ້ ໄອແພັດແອັບເປິ້ນ ພີ່ຊື້ມາ 45000 ລວມທຸກຢ່າງແບບຄົບຊຸດ 50000 ຈ້າ ບ່າວເຈ ວ່າຊັ້ນເດ. ນັ້ນສະແດງວ່ານີ້ຄືພີ່ນິນຈາ 100%. ຕ້ອງຂໍຂອບບຸນຂອບຄຸນທີ່ເຂົ້າມາໃຫ້ຂໍ້ມູນທີ່ແທ້ຈິງ ຈົນເຮັດໃຫ້ເຈບອລາວໄດ້ມີຄລິບມາເຮັດໃຫ້ເອັຟຊີແຟນຄລັບໄດ້ຮັບໄດ້ຮູ້ອີກຄລິບໜຶ່ງ, ທ່ານຜູ້ຊົມ ເອັຟຊີແຟນຄລັບ. ອັນນີ້ເປັນໄອແພັດແອັບເປິ້ນ. ທີ່ຜ່ານມາເຈບອລາວກໍເຄີຍເຫັນແຕ່ໄອແພັດຂອງຈີນທີ່ມາຂາຍກັນຢູ່ທາງຝັ່ງລາວນີ້, ກໍຢູ່ນີ້ກໍຊິມີລາຄາ 2 ລ້ານປາຍ 3 ລ້ານ 5 ລ້ານ, ສູງສຸດກໍຊິປະມານ 10000. ອັນນີ້ເປັນໄອແພັດແອັບເປິ້ນ, ມີໂອກາດບໍ່ ສີ່ຫ້າໝື່ນ? ມັນມີໂອກາດ 100%. ຫຼັງຈາກທີ່ເຈບອລາວເຫັນຂໍ້ມູນທີ່ແທ້ຈິງແລ້ວ, ໂອ້ຍ ມາຄິດໃສ່ຕົນເອງ, ຊາດນີ້ຄົງຈະບໍ່ມີປັນຍາຊື້ 30 ກວ່າລ້ານ. ຄືເຈບອລາວຕ້ອງທຳງານ 1 ປີ 1 ປີຈຶ່ງຈະມີເງິນຮອດ 30 ກວ່າລ້ານ. ຍຸກນີ້ເປັນຍຸກເຂົ້າຍາກໝາກແພງ, ສິນຄ້າທີ່ຂາຍຢູ່ໃນລາວແພງຄູນສາມຄູນສີ່ຈາກສິນຄ້າຂາຍຢູ່ໃນປະເທດໄທ. ເງິນກີບເຟີ້, ເງິນບາດຂຶ້ນ, ເງິນໂດລາຂຶ້ນ. ແຕ່ກ່ອນນະ 1000 ບາດຊິຖືກຢູ່ 250,000, ປັດຈຸບັນນີ້ 1000 ບາດ 650,000. ແພງມະຫາສານ ແລະ ເງິນເດືອນສ່ຳເກົ່າ. ເງິນເດືອນຂອງຄົນລາວເຮົາກະ ຄັນຄົນທົ່ວໄປກະເຮັດວຽກຢູ່ຮ້ານອາຫົງອາຫານກະ 2 ລ້ານປາຍ 3 ລ້ານ, ເຮັດວຽກນຳລັດກະ 2 ລ້ານປາຍ. 2 ລ້ານປາຍນີ້ນະ ເຮົາເຕີມນ້ຳມັນນີ້ ມັນກະໝົດໄປເກືອບລ້ານໜຶ່ງແລ້ວ, ເຕີມນ້ຳມັນໄປການໄປວຽກນີ້ນະ ໝົດເປັນລ້ານແລ້ວ. ແລ້ວແຕ່ລະເດືອນຈະໄປຊື້ເຂົ້າຊື້ນ້ຳມາສູ່ຄອບສູ່ຄົວກິນ ຂະໜາດຄົນໂສດຍັງບໍ່ພຽງພໍແລ້ວ ແລ້ວພາສາອີ່ຫຍັງຄົນທີ່ມີຄອບມີຄົວ? ເພາະສະນັ້ນທາງອອກຂອງເຈບ່າວລາວຕັ້ງແຕ່ໂຄວິດມາ ກໍເລີຍເລີ່ມມາຫັນມາລອງເຮັດຄລິບທາງຢູທູບ ເຮັດວລັອກຕອກແຕກ ລອງຫັ້ນລອງນີ້ ລອງຜິດລອງຖືກມາ ຈົນມາກະທັ່ງມາເຮັດຂ່າວກ່ຽວກັບໝໍລຳ ແລ້ວກະອີກຊ່ອງໜຶ່ງກະເຮັດຂ່າວຄາວກ່ຽວກັບວຽກບ້ານການເມືອງຂອງປະເທດລາວ. ກໍເລີຍຕັດສິນໃຈເຮັດແບບນັ້ນ ກໍພໍມີເງິນມາເຕີມນ້ຳມູກນ້ຳມັນ ພໍມີເງິນມາເຕີມເນັດໃຫ້ FC ແຟນຄລັບໄດ້ຟັງຂ່າວຄາວທີ່ທຸກຄົນກຳລັງສົນໃຈ ແລະກໍເປັນກະແສຢູ່ໃນໂລກແວດວົງການໝໍລຳ. ທ່ານຜູ້ຊົມ FC ແຟນຄລັບ ອັນນີ້ກໍຮູ້ສຶກວ່າດີອົກດີໃຈ. ນ້ອງທິດາລາວເປັນໃຜ ແລະ ພີນິນຈາເປັນໃຜ? ຍາດກໍບໍ່ແມ່ນ, ຄົນບ້ານດຽວກັນກໍບໍ່ໃຊ່, ຄົນປະເທດດຽວກັນແຮ່ງບໍ່ແມ່ນ. ແລ້ວພີນິນຈາເປັນຫຍັງຈຶ່ງໃຈໃຫຍ່ໃຈສະປອດ ເອົາສິນຄ້າມູນຄ່າ 30 ກວ່າລ້ານກີບ ມາມອບໃຫ້ນ້ອງ ທັງໆທີ່ສອງຄົນນີ້ບໍ່ເຄີຍເຈີກັນຈັກເທື່ອ ແລະ ນ້ອງຫາກະເຂົ້າວົງການນີ້ 20 ກວ່າວັນ. ໂອ້ໂຫຍ ບໍ່ຄິດບໍ່ຝັນວ່າລາວຈະແບ່ງໃຈຈາກສິນລະປິນຜູ້ອື່ນ ມາສຸມໃສ່ກັບນ້ອງທິດາລາວ. ຖາມວ່ານ້ອງທິດາລາວມີໂອກາດຊື້ໄດ້ບໍ່? ມີໂອກາດຊື້ໄດ້ ເພາະວ່ານ້ອງກະໂດ່ງດັງ FC ແຟນຄລັບກະໂອນມາໄລນ້ຳໃຈໃຫ້ຫຼາຍ. ແຕ່ສຳລັບຄົນລາວທົ່ວໄປນະ ຄົນລາວທົ່ວໄປ ຖານະທົ່ວໄປ ຄົງຈະບໍ່ມີຜູ້ໃດທີ່ຈະກ້າຊື້ 30 ກວ່າລ້ານກີບ. ເຮົາຫາເງິນປີໜຶ່ງທີ່ມາຊື້ນີ້ ໂອ້ຍ ສຳລັບເຈບ່າວລາວກໍໜ້າຈະໄດ້ໃຊ້ແຕ່ຂອງຈີນ ລາຄາປະມານບໍ່ເກີນ 3000 ບາດ 2-3,000 ບາດ. ຄືໂທລະສັບເຈບ່າວລາວກໍຊື້ກະປະມານໂຕ 3-4,000 ນີ້ແຫຼະໃຊ້ນະເນາະ. ເຈບ່າວລາວກໍໃຊ້ໂຕປະມານ 4000 ບາດ. ເຈບ່າວລາວຕັ້ງກຳນົດໄວ້ບໍ່ໃຫ້ເກີນ 3 ລ້ານກີບ. 3 ລ້ານກີບກໍຊິປະມານ 4 6 24 ປະມານ 5000 ສູງສຸດບໍ່ໃຫ້ເກີນອັນນີ້. ເຈບ່າວລາວບໍ່ໃຊ້ແບບນັ້ນ ໃຊ້ໃຫ້ມັນພໍເຮັດຄລິບໃຫ້ FC ແຟນຄລັບເຫັນແລ້ວກໍແລ້ວເນາະ ທ່ານຜູ້ຊົມ FC ແຟນຄລັບ. ອັນນີ້ຄືການເຄື່ອນໄຫວລ່າສຸດຂອງເອື້ອຍນິນຈາ ທີ່ມີຕໍ່ນ້ອງທິດາລາວ ສາວສະຫວັນນະເຂດ ເດັກນ້ອຍຕາດຳໆ ເດັກນ້ອຍບ້ານນອກຄອກນາຄົນໜຶ່ງ. ຄັນຖ້າວ່າເອື້ອຍນິນຈາບໍ່ມີຄວາມກະລຸນາເມດຕາ ເອົາ iPad Apple ໂຕນີ້ມາໃຫ້ ນ້ອງກໍຄົງບໍ່ມີວັນທີ່ຈະໄດ້ໃຊ້ຂອງຫຼູຫຼາຂະໜາດນີ້ເນາະ. ຕ້ອງຂໍຂອບບຸນຂອບຄຸນອີ່ຫຼີ. ຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ໃຜມັກກໍໃຫ້ກົດໄລ້ກົດແຊ ສະໜັບສະໜູນເຈບ່າວລາວ ກໍສ່ຳສະໜັບສະໜູນນ້ອງທິດາລາວ. ຂໍໃຫ້ພີນິນຈາມີສຸຂະພາບແຂງແຮງ ລ່ຳລວຍ ລ່ຳລວຍຫຼາຍກວ່ານີ້ຮ້ອຍເທົ່າພັນເທົ່າ. ສຳລັບຄລິບນີ້ຝາກໄວ້ສ່ຳນີ້ກໍແລ້ວກັນ. ສະບາຍດີ.